ຈົ່ງແກ້ສົມຜົນຕໍ່ໄປນີ້. ຂໍ້ທີ 2 24x ລົບ 9y ເທົ່າກັບ 33. ກ່ອນອື່ນ, ຈາກຮູບຮ່າງຂອງສົມຜົນ, ເຮົາມີ a ເທົ່າກັບ 24, b ເທົ່າກັບລົບ 9, c ເທົ່າກັບ 33. ຕໍ່ມາເຮົາມາເບິ່ງເງື່ອນໄຂຈຳເປັນ ແລະ ພຽງພໍເພື່ອໃຫ້ສົມຜົນມີໃຈຜົນຖ້ວນ. ໂດຍເງື່ອນໄຂທຳອິດ, ເຮົາຈະມາເບິ່ງ d ເທົ່າກັບ GCD ຂອງ a ແລະ b ຫານຂາດໃຫ້ c ຫຼື ບໍ່. ດັ່ງນັ້ນ, ເຮົາມາຊອກຫາ d ເທົ່າກັບ GCD ຂອງ a ຄື 24, b ຄືລົບ 9, ແຕ່ເຮົາບໍ່ເອົາລົບມານຳ ເພາະວ່າມັນຈະຫຍຸ້ງຍາກໃນການຄິດໄລ່. ເຮົາຄ່ອຍມາສັງເກດເຄື່ອງໝາຍຕອນຊອກຫາ x 0 y 0 ເອົາ. ຕໍ່ມາເຮົາມາຊອກຫາ GCD. ຈາກຫຼັກເກນເຮົາມີ b ເທົ່າ q ຄູນ a ບວກ r, b ຄືຕົວຕັ້ງຫານແມ່ນ 24, a ຄືຕົວຫານແມ່ນ 9, q ຄືຜົນຫານ, ຜົນຫານຂອງ 24 ຫານ 9 ເທົ່າ 2, r ຄືຕົວເສດແມ່ນ 6. ຕໍ່ມາຕົວຕັ້ງຫານແມ່ນ 9, ຕົວຫານແມ່ນ 6, ຜົນຫານຂອງ 9 ຫານ 6 ເທົ່າ 1, ຕົວເສດແມ່ນ 3. ຕໍ່ມາຕົວຕັ້ງຫານແມ່ນ 6, ຕົວຫານແມ່ນ 3, ຜົນຫານຂອງ 6 ຫານ 3 ເທົ່າ 2, ຕົວເສດແມ່ນ 0. ດັ່ງນັ້ນ, ເຮົາໄດ້ GCD ຂອງ 24 ແລະ 9 ແມ່ນ 3. ຕໍ່ມາເຮົານຳຄ່າ c ຄື 33 ໄປຫານໃຫ້ d ທີ່ໄດ້ຄື 3 ເຫັນວ່າຫານຂາດ. ສະນັ້ນຈຶ່ງເຮັດໃຫ້ກົງກັບເງື່ອນໄຂທີ່ເຮັດໃຫ້ສົມຜົນມີໃຈຜົນຖ້ວນ. ຕໍ່ມາເຮົາມາຖອນປິດຄືນເພື່ອຊອກຫາ x 0 y 0. ເຮົາເລີ່ມຈາກ GCD ຂອງ 24 ແລະ 9 ຄື 3 ເທົ່າກັບ 9 ລົບ 1 ຄູນ 6 ໄດ້ຈາກການຍ້າຍຟາກຈາກບວກເປັນລົບ. ຕໍ່ມາ 6 ເທົ່າກັບ 24 ລົບ 2 ຄູນ 9 ໄດ້ຈາກການຍ້າຍຟາກຈາກບວກເປັນລົບ. ລົບ 1 ຄູນ 24 ເຮົາຂຽນຄືນໄວ້ຄືເກົ່າ. ລົບ 1 ຄູນລົບ 2 ຄູນ 9 ເທົ່າບວກ 2 ຄູນ 9 ບວກ 2 ຄູນ 9 ບວກ 9 ເທົ່າ 3 ຄູນ 9. ຕໍ່ມາເຮົາຊັບຊ້ອນໃຫ້ຄືກັບຮູບຮ່າງຂອງສົມຜົນ ຄື a ເທົ່າກັບ 24 ສ່ວນທີ່ເຫຼືອຈະເປັນ x ຄືລົບ 1, b ເທົ່າກັບລົບ 9 ສ່ວນທີ່ເຫຼືອຈະເປັນ y ຄືລົບ 3 ເພາະວ່າລົບຄູນລົບເປັນບວກ. ເຮົາເຫັນວ່າຟາກນີ້ກົງກັບຮູບຮ່າງແລ້ວ, ຍັງອີກຟາກຄື 33. ເຫັນວ່າ 33 ຫານ 3 ເທົ່າ 11. ສະນັ້ນ ເຮົາຈຶ່ງເອົາ 11 ຄູນເຂົ້າທັງສອງຟາກ ຄື 11 ຄູນ 3 ເທົ່າ 33, 11 ຄູນລົບ 1 ເທົ່າລົບ 11, 11 ຄູນລົບ 3 ເທົ່າລົບ 33. ເຫັນວ່າຮູບຮ່າງກົງກັບຮູບຮ່າງຂອງສົມຜົນແລ້ວ, ເຮົາຈຶ່ງຖອນໄດ້ x 0 ເທົ່າກັບລົບ 11, y 0 ເທົ່າກັບລົບ 33. ຕໍ່ມາເຮົາເຫັນວ່າ ໄດ້ເງື່ອນໄຂຈຳເປັນຄົບແລ້ວ, ເຮົາຈຶ່ງໄດ້ໃຈຜົນທົ່ວໄປແມ່ນ x ເທົ່າ x ສູນ ເທົ່າກັບລົບ 11 ບວກ b ເທົ່າກັບລົບ 9 ຫານ d ເທົ່າກັບ 3 ທີ່ y ເທົ່າ y ສູນ ເທົ່າກັບລົບ 33 ລົບ a ເທົ່າກັບ 24 ຫານ d ເທົ່າກັບ 3 ທີ່ ເຊິ່ງທີ່ບັນຈຸຢູ່ໃນຈຳນວນຖ້ວນ ລົບ 9 ຫານ 3 ເທົ່າລົບ 3 ສ່ວນເຄື່ອງໝາຍບວກນີ້ ບວກຄູນລົບເປັນລົບ 24 ຫານ 3 ເທົ່າ 8 ສ່ວນເຄື່ອງໝາຍລົບນີ້ ລົບຄູນບວກເປັນລົບ. ເຫັນວ່າໄດ້ຄຳຕອບແລ້ວ. ສະນັ້ນໃຈຜົນທົ່ວໄປແມ່ນ x ເທົ່າກັບລົບ 11 ລົບ 3 ທີ່ y ເທົ່າກັບລົບ 33 ລົບ 8 ທີ່ ເຊິ່ງທີ່ບັນຈຸຢູ່ໃນຈຳນວນຖ້ວນ. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.